ມື້ນີ້ກໍມາເກັບໝາກອີກແລ້ວເນາະ. ມີເອື້ອຍຜູ້ໜຶ່ງເນາະ ຖາມວ່າ ຄືເກັບແຕ່ໝາກຂຽວ ມັນຊິຫວານບໍ່ເນາະ? ອັນນີ້ມັນບໍ່ໄດ້ຂຽວເນາະ ມັນຊິອອກແບບສີມ່ວງໆ ໜ້ອຍໜຶ່ງ ແລ້ວກະມັນກະແກ່ແລ້ວເນາະ. ແຕ່ຖ້າເຮົາບໍ່ເກັບນີ້ ມັນກະຊິຫຼົ່ນເນາະ ມັນກະບໍ່ຕ່າງຈາກທີ່ເຮົາເກັບເນາະ. ເກັບແລ້ວປະມານມື້ໜຶ່ງ ຫຼືວ່າມື້ອື່ນນີ້ ມັນກະຊິອອກສີຊົມພູເລີຍເນາະ ບໍ່ແມ່ນ ສີມ່ວງໆ ເນາະ ມ່ວງເຂັ້ມໆ ເລີຍເນາະ ຄືແບບນີ້ນີ້ ສາມາດເອົາໄປຂາຍໄດ້ເລີຍເນາະ ພໍດີເລີຍນີ້. ໂຕນີ້ກໍພໍດີເນາະ ທີ່ເຮົາເກັບນີ້ກໍບໍ່ໄດ້ຂຽວປານໃດ ຖືວ່າມັນກໍແກ່ແລ້ວເນາະ ແກ່ແລ້ວກໍເກັບໄດ້ ສີມັນເຂັ້ມໆ ແຫຼະ ອາມຽນມັນກໍຫຼົ່ນເນາະ ຖ້າຫຼົ່ນແລ້ວເຮົາບໍ່ໄດ້ເກັບ ມັນກໍຊິຫ່ຽວ ແຕ່ວ່າເຮົາກໍຊິເສຍໝາກໂຕນັ້ນໄປ ເຮົາກໍບໍ່ໄດ້ຂາຍເລີຍເນາະ. ນີ້ ກໍມື້ນີ້ກຳລັງເລີ່ມເກັບ.